ກູໃຫ້ມຶງໄປໄດ້ ແຕ່ກູຂໍມຶງຢ່າງໜຶ່ງໄດ້ບໍ່? ຂໍ້ດຽວແລ້ວກູຊິໃຫ້ມຶງໄປເລີຍ. ມຶງຂໍຫຍັງວ່າມາ. ຂໍຢ່າງດຽວ. ກູຊິໃຫ້ມຶງ. ໃຫ້ເລີຍແມ່ນບໍ່? ເອີ ຊາຂໍດຽວນັ້ນແຫຼະ. ມຶງຕັດກະລໍມຶງມາໃຫ້ກູ ກູຕ້ອງໃຊ້ງານຕໍ່ໄປ. ບໍ່ມີມຶງກູຊິເອົາຫຍັງໃຊ້ງານ? ເອົ້າ ຕັດມາໃຫ້ກູ. ເງິນເພັດຕັດອອກຮຽບຮ້ອຍແລ້ວພີ່ນ້ອງ. ນີ້ ໄດ້ເທົ່າໃດເດືອນ? ໄດ້ຫຼັກເກົ້າ. ໄດ້ຫຼັກເກົ້າພີ່ນ້ອງ. ກະ 10 ກວ່າໃບເຖົ້າເນາະ. ແມ່ນ ບໍ່ໄດ້ຫຼາຍເທົ່າເດືອນກ່ອນ. ແມ່ນ ແຕ່ກະດີໃຈເນາະພີ່ນ້ອງເນາະ ດີໃຈແຮງ ດີໃຈແຮງ. ຈັ່ງໃດກະຂອບໃຈພີ່ໆທີ່ກົດໃຈກົດແຊໃຫ້ ຄອມເມັນໃຫ້ເດີ. ຄັນບໍ່ມີພີ່ໆເບິ່ງຄລິບໝູ່ເຮົາ ເຮົາກະບໍ່ມີມື້ນີ້ເດີພີ່ນ້ອງເດີ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ກັບມາຈາກບ້ານແມ່ຍ່າເປັນທີ່ຮຽບຮ້ອຍພີ່ນ້ອງຈ໋າ. ອອກຈາກບ້ານແມ່ຍ່າຕອນ 9 ໂມງເນາະ ກັບມາຮອດເຮືອນເຈົ້າຂອງກະປະມານບ່າຍໂມງເຄິ່ງເນາະພີ່ນ້ອງ. ໃຊ້ເວລາຂັບລົດກະປະມານ 4 ຊົ່ວໂມງໄດ້ເນາະພີ່ນ້ອງ. ຄົນອື່ນນະເຂົາເຈົ້າໃຊ້ເວລາປະມານ 3 ຊົ່ວໂມງເນາະ ແຕ່ພໍ່ແພັດຕີ້ນີ້ໃຊ້ເວລາ 4 ຊົ່ວໂມງພຸ້ນແຫຼະພີ່ນ້ອງ. ເພາະວ່າເພິ່ນກະຄ່ອຍໄປຄ່ອຍມາເນາະພີ່ນ້ອງເນາະ. ເຮົາກະຢ້ານແບບເກີດອຸບັດຕິເຫດອີ່ຫຍັງແບບນີ້ນະ ເຮົາກະເລີຍແບບຄ່ອຍໄປຄ່ອຍມາເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຫຼ້າກະມີເລື່ອງລາວຂອງແຮງງານລາວໄປເຮັດງານຢູ່ໄທມາເວົ້າໃຫ້ພີ່ນ້ອງຟັງເນາະ. ແຮງງານສອງຜົວເມຍນີ້ບອກເລີຍວ່າຫາເງິນໄດ້ເປັນກອບເປັນກຳເນາະພີ່ນ້ອງເນາະ. ໄປເຮັດງານຢູ່ໄທແລ້ວຍັງບໍ່ພໍນະພີ່ນ້ອງ ເພິ່ນກະເອົາຄວາມສາມາດພິເສດຂອງເພິ່ນນັ້ນແຫຼະພີ່ນ້ອງ ມາເຮັດເພຈ ມາເຮັດຄລິບເນາະພີ່ນ້ອງເນາະ ເອົາລົງຕາມໂຊຊຽວນະ ແລ້ວກະມີຄົນເຂົ້າໄປເບິ່ງ ມີຄົນເຂົ້າໄປຕິດຕາມຫັ້ນນະພີ່ນ້ອງ ກະສ້າງລາຍໄດ້ໃຫ້ສອງຜົວເມຍນີ້ ໃຊ້ຄຳວ່າມະຫາສານຕໍ່ເດືອນເນາະພີ່ນ້ອງເນາະ. ມີ FC ເພິ່ນກະຄອມເມັນໃຕ້ຄລິບຂອງສາວຫຼ້າຫັ້ນແຫຼະພີ່ນ້ອງ ສາວຫຼ້າກະອ່ານແລ້ວ ແລ້ວກະແຄປໄວ້ນະພີ່ນ້ອງ ວ່າທາງ FC ເພິ່ນກະບອກວ່າ ສາວຫຼ້າ ຄືບໍ່ເອົາຄລິບຂອງສາວແອນກັບບ່າວທັດມາເຮັດຄອນເທັນແດ່ ວ່າຊັ້ນ. ຈັ່ງຊິໄດ້ເປັນແຮງບັນດານໃຈໃຫ້ຄົນລຸ້ນຫຼັງຫັ້ນນະ ແບບຄິດຢາກເຮັດເພຈ ຢາກເຮັດຄລິບຫັ້ນນະພີ່ນ້ອງ ຈັ່ງຊິໄດ້ແບບວ່າເອົາເປັນແບບຢ່າງເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກະມີໂອກາດເນາະພີ່ນ້ອງເນາະ ມື້ນີ້ກະແບບວ່າມາຈາກບ້ານຍ່າແລ້ວນະພີ່ນ້ອງ ກະມີເວລາເນາະພີ່ນ້ອງ ກະເລີຍຊິມານັ່ງເວົ້າເລື່ອງນີ້ ຊິມານັ່ງເຮັດຄລິບນີ້ເນາະພີ່ນ້ອງເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງຂໍອະນຸຍາດສາວແອນກັບບ່າວທັດນຳເດີ. ຂໍອະນຸຍາດເອົາຄລິບມານຳສະເໜີເນາະພີ່ນ້ອງ ເພື່ອເປັນແຮງບັນດານໃຈໃຫ້ກັບຄົນລຸ້ນຫຼັງ ໃຫ້ກັບລຸ້ນນ້ອງທີ່ມີແຜນຢາກເຮັດຄລິບ ມີແຜນຢາກສ້າງເພຈ ສ້າງລາຍໄດ້ນະພີ່ນ້ອງ. ບອກເລີຍວ່າສອງຜົວເມຍຄູ່ນີ້ຫັ້ນນະ ເປັນແບບຢ່າງທີ່ດີໃຫ້ກັບຄົນລາວ ແລ້ວກະອີກຫຼາຍໆຄົນທີ່ມີຄວາມຄິດຢາກຫາລາຍໄດ້ພິເສດເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບຂອງສາວແອນກັບບ່າວທັດຄ່າວໆກ່ອນເນາະພີ່ນ້ອງເນາະ. ຫຼັງຈາກທີ່ເບິ່ງຄລິບແລ້ວ ເຮົາຈັ່ງມາເວົ້າກັນໃນມຸມຂອງສາວຫຼ້າເນາະພີ່ນ້ອງເນາະ. ໂອເຄ ດຽວເຮົາໄປເບິ່ງຄລິບຂອງເພິ່ນກັນກ່ອນເນາະພີ່ນ້ອງເນາະ. ມຶງຊິໄປໃສ? ໄປຕົວະ ຢູ່ບໍ່ໄດ້ ຊິຢູ່ເອົາຫຍັງ? ດຽວກ່ອນ. ມຶງມີຫຍັງອີກ? ກູໃຫ້ມຶງໄປໄດ້ ແຕ່ກູຂໍມຶງຢ່າງໜຶ່ງໄດ້ບໍ່? ຂໍ້ດຽວແລ້ວກູຊິໃຫ້ມຶງໄປເລີຍ. ມຶງຂໍຫຍັງວ່າມາ. ຂໍຢ່າງດຽວ. ກູຊິໃຫ້ມຶງ. ໃຫ້ເລີຍແມ່ນບໍ່? ເອີ ຊາຂໍດຽວນັ້ນແຫຼະ. ມຶງຕັດກະລໍມຶງມາໃຫ້ກູ ກູຕ້ອງໃຊ້ງານຕໍ່ໄປ. ບໍ່ມີມຶງ ກູຊິເອົາຫຍັງໃຊ້ງານ? ເອົ້າ ຕັດມາໃຫ້ກູ. ຄົນຕັດໃຫ້ເຈົ້າແຫຼະ ຄົນອື່ນເດ້ຊັ້ນ. ຄົນອື່ນກະຊ່າງຫົວມັນ ກູຊິຕັດເອົາ ຕັດມາໃຫ້ກູ. ມຶງເວົ້າ ສົມມຸດຂ້ອຍໄປນະ ເຂົາຊິເອົາກູບໍ່? ກູບໍ່ມີກະດໍນີ້. ບໍ່ເອົາກະຊ່າງມັນ ຕັດມາໃຫ້ກູ. ຕັດມາ. ມຶງຍັງຊິໄປອີກບໍ່? ຕັດມາໃຫ້ກູ. ກູບໍ່ຕັດ. ແນ່ ເບິດໃຈ. ພີ່ນ້ອງ ມາອີກແລ້ວພີ່ນ້ອງ. ມື້ນີ້ກະມາບອກຂ່າວດີພີ່ນ້ອງເດີພີ່ນ້ອງ. ເງິນເພັດຕັດອອກຮຽບຮ້ອຍແລ້ວພີ່ນ້ອງ. ນີ້ ໄດ້ເທົ່າໃດເດືອນ? ໄດ້ຫຼັກເກົ້າ. ໄດ້ຫຼັກເກົ້າພີ່ນ້ອງ. ກະ 10 ກວ່າໃບເຖົ້າເນາະ. ແມ່ນ ບໍ່ໄດ້ຫຼາຍເທົ່າເດືອນກ່ອນ. ແມ່ນ ແຕ່ກະດີໃຈເນາະພີ່ນ້ອງເນາະ ດີໃຈແຮງ ດີໃຈແຮງ. ຈັ່ງໃດກະຂອບໃຈພີ່ໆທີ່ກົດໃຈກົດແຊໃຫ້ ຄອມເມັນໃຫ້ເດີ. ຄັນບໍ່ມີພີ່ໆເບິ່ງຄລິບໝູ່ເຮົາ ເຮົາກະບໍ່ມີມື້ນີ້ເດີພີ່ນ້ອງເດີ. ແລ້ວກະມາຕອບເມັ້ນຫຼາຍໆຄົນທີ່ຖາມວ່າ ພວກມຶງບໍ່ອາຍບໍ່ ເຮັດຄລິບຜີບ້າຜີບໍ ເຮັດຄລິບຕະຫຼົກ ເຮັດເປັນໂຕຕະຫຼົກໃຫ້ຄົນເບິ່ງ. ບໍ່ອາຍດອກພີ່ນ້ອງ ເພາະວ່າເຮົາເຮັດແນວນີ້ ເຮົາກະມີຄວາມສຸກຂອງເຮົາ. ບາງຄົນເບິ່ງແລ້ວກະຊິອາຍແທນເຮົາ ແຕ່ກະເຮົາເຮັດແລ້ວມັນມີຄວາມສຸກຫັ້ນນະພີ່ນ້ອງ. ມັນເຮັດໃຫ້ພໍ່ແມ່ເຮົາມີຢູ່ມີກິນນະ. ນີ້ ອຶ່ງໄດ້ເງິນມາ ອຶ່ງກະເອົາໄປສ້າງເຮືອນໃຫ້ແມ່ອຶ່ງເນາະ ເພາະວ່າເຮືອນອຶ່ງກະທຸກຍາກຫັ້ນແຫຼະ. ຄືອຶ່ງເຄີຍເວົ້າໄປວ່າ ຄອບຄົວອຶ່ງກະທຸກຍາກ ເຮືອນກະບໍ່ທັນແລ້ວນີ້ ອຶ່ງກະກຳລັງເຮັດເຮືອນໃຫ້ພໍ່ໃຫ້ແມ່ອຶ່ງເດີ. ນີ້ກະຄືຄວາມຝັນຂອງອຶ່ງເດີພີ່ນ້ອງເດີ. ຂອບຄຸນພີ່ໆທີ່ຊັບພອດອຶ່ງມາຕະຫຼອດ ອຶ່ງກັບທັດມາຕະຫຼອດເດີ. ຂອບໃຈຫຼາຍໆ ໄປແລ້ວ. ເຫັນບໍ່ພີ່ນ້ອງ ການທີ່ເຮົາເຮັດຕະຫຼົກ ການທີ່ເຮັດໂຊຊຽວນະພີ່ນ້ອງ ເປັນສິ່ງທີ່ເຮັດໃຫ້ເຮົາມີເງິນເປັນກອບເປັນກຳເນາະພີ່ນ້ອງເນາະ. ຄືຢ່າງສາວແອນກັບບ່າວທັດນີ້ແຫຼະພີ່ນ້ອງ ເພິ່ນກໍເຮັດຄລິບຕະຫຼົກເຮຮານະພີ່ນ້ອງ. ສາວຫຼ້າກໍເບິ່ງຄລິບເພິ່ນແຕ່ດົນແລ້ວເດ້ພີ່ນ້ອງ ຕັ້ງແຕ່ເພິ່ນຍັງບໍ່ທັນໄດ້ມີລາຍໄດ້ເນາະ. ທຸກມື້ນີ້ບອກເລີຍວ່າເພິ່ນສ້າງລາຍໄດ້ເປັນກອບເປັນກຳເນາະພີ່ນ້ອງ. ບາງເດືອນໄດ້ແສນກວ່າບາດເນາະພີ່ນ້ອງ ບາງເດືອນ 8-9 ໝື່ນ ບອກເລີຍວ່າ ປາດໂທ້ ຄືຊິບໍ່ມີໃຜເກັ່ງເທົ່າສອງຜົວເມຍນີ້ເນາະພີ່ນ້ອງເນາະ. ບອກເລີຍວ່າເປັນແບບຢ່າງທີ່ດີແຮງນະພີ່ນ້ອງ. ເຫັນແລ້ວລະກະສະອອນເຂົາເຈົ້າເນາະພີ່ນ້ອງເນາະ ສະອອນໃນຄວາມສາມາດຂອງເຂົາເຈົ້າເນາະພີ່ນ້ອງ. ຄຳວ່າເຮັດເພຈ ຄຳວ່າຫາເງິນໃນອາກາດນີ້ນະພີ່ນ້ອງ ບໍ່ແມ່ນວ່າໃຜກໍຫາໄດ້ເດ້ພີ່ນ້ອງ. ຕ້ອງຄົນທີ່ມີຄວາມສາມາດ ແລ້ວກໍຄົນມີວິໄນເທົ່ານັ້ນເນາະພີ່ນ້ອງເນາະ. ຄືຢ່າງການເຮັດເພຈນີ້ບອກເລີຍວ່າ ຄົນທີ່ເກັ່ງ ຄົນທີ່ແບບມີຄວາມແບບວ່າສະໝ່ຳສະເໝີອີ່ຫຼີເຖິງເຮັດໄດ້ນະພີ່ນ້ອງ. ສາວຫຼ້ານີ້ກະມີຄວາມຄິດຢາກເຮັດເດ້ພີ່ນ້ອງ ແຕ່ສາວຫຼ້າໃຊ້ຄຳວ່າສາວຫຼ້າຍອມເນາະ ສາວຫຼ້າເຮັດຄືເຂົາເຈົ້າບໍ່ໄດ້ເນາະພີ່ນ້ອງ. ຄືຢ່າງສາວຫຼ້າມານັ່ງເວົ້າລົງຢູທູບແບບນີ້ ສາວຫຼ້າພໍເວົ້າໄດ້ຫັ້ນນະພີ່ນ້ອງ ແຕ່ສາວຫຼ້າຊິໃຫ້ໄປເຮັດຄລິບອີ່ຫຍັງແບບນີ້ຫັ້ນນະພີ່ນ້ອງ ສາວຫຼ້າໃຊ້ຄຳວ່າສາວຫຼ້າບໍ່ມີຄວາມສາມາດພໍນະ ສາວຫຼ້າບໍ່ເກັ່ງພໍເນາະ. ສາວຫຼ້າກໍຂໍຊື່ນຊົມສອງຜົວເມຍນີ້ເນາະ ບອກເລີຍວ່າເປັນແບບຢ່າງທີ່ດີໃຫ້ສັງຄົມຫຼາຍຢ່າງເນາະພີ່ນ້ອງເນາະ ເປັນແບບຢ່າງທີ່ດີໆໃຫ້ກັບຄົນລຸ້ນຫຼັງ ເປັນແບບຢ່າງທີ່ດີໃຫ້ສັງຄົມເນາະ. ເຂົາເຈົ້າບໍ່ໄດ້ໄປເຮັດດຣາມາອີ່ຫຍັງເລີຍ ເຂົາເຈົ້າບໍ່ໄດ້ໄປຜິດໄປພານໃຜເລີຍ ເຂົາເຈົ້າບໍ່ໄດ້ໄປດ່າໃຜເລີຍນະພີ່ນ້ອງ. ແຄ່ເຂົາເຈົ້າດຶງຄວາມສາມາດຢູ່ໃນຕົວຂອງເຂົາເຈົ້າອອກມາ ແລະເຮັດເປັນແບບຕະຫຼົກໃຫ້ຄົນໄດ້ຍິ້ມໄດ້ຫົວ ໃຫ້ຄົນໄດ້ແບບວ່າເຂົ້າໄປເບິ່ງແບບມີຄວາມສຸກຫັ້ນນະພີ່ນ້ອງ. ແຄ່ນີ້ເອງຫັ້ນນະພີ່ນ້ອງ ແຕ່ເຂົາເຈົ້າຫາເງິນໄດ້ເປັນກອບເປັນກຳເນາະພີ່ນ້ອງເນາະ. ບອກເລີຍວ່າສຸດຍອດແຮງຫັ້ນນະພີ່ນ້ອງ. ແລະທີ່ສຳຄັນເນາະພີ່ນ້ອງ ການເຮັດເພຈ ການເຮັດອີ່ຫຍັງກໍຕາມ ມັນຕ້ອງຢູ່ທີ່ໃຈມັກນຳເດ້ພີ່ນ້ອງ. ອັນນີ້ຄືຄວາມຈິງເນາະພີ່ນ້ອງເນາະ. ຄືຢ່າງສາວຫຼ້ານີ້ແຫຼະ ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າຮັກໃນການມານັ່ງເວົ້າໜ້າກ້ອງ ຮັກໃນການນຳສະເໜີຫັ້ນນະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າເຮັດລົງໄປແລ້ວ ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າມີຄວາມສຸກເນາະ. ຄືຢ່າງການນຳສະເໜີເລື່ອງລາວຕ່າງໆ ການເວົ້າເຖິງປະເທດໄທປະເທດລາວໃນເລື່ອງລາວທີ່ດີຫັ້ນນະພີ່ນ້ອງ ການສ້າງມິດໄມຕີຫັ້ນນະພີ່ນ້ອງ. ສາວຫຼ້າມີຄວາມຮູ້ສຶກວ່າສາວຫຼ້າມີຄວາມສຸກໃນດ້ານນີ້ຫັ້ນນະພີ່ນ້ອງ. ຖ້າຫາກຊິໃຫ້ສາວຫຼ້າໄປເຮັດເພຈນີ້ກໍບອກເລີຍວ່າສາວຫຼ້າບໍ່ເກັ່ງດ້ານນັ້ນນະພີ່ນ້ອງ. ບອກເລີຍວ່າສາວຫຼ້າບໍ່ມີຄວາມສາມາດເນາະພີ່ນ້ອງເນາະ. ຄືຢ່າງສາວແອນກັບບ່າວທັດນີ້ບອກເລີຍວ່າຄວາມສາມາດນີ້ແບບລົ້ນເຫຼືອແຮງຫັ້ນນະພີ່ນ້ອງ. ຄືຢ່າງເພິ່ນປະສົບຄວາມສຳເລັດແລ້ວ ເພິ່ນກໍດຶງພີ່ດຶງນ້ອງ ດຶງໝູ່ເພື່ອນເຂົ້າມາສ້າງລາຍໄດ້ນຳຫັ້ນນະພີ່ນ້ອງ. ບອກເລີຍວ່າເປັນແບບຢ່າງທີ່ດີແຮງເນາະ. ມີຄວາມຮູ້ສຶກເອື້ອເຟື້ອເຜື່ອແຜ່ຫັ້ນນະພີ່ນ້ອງ. ເອົາຄຳດູຖູກມາເປັນແຮງຜັກດັນເນາະພີ່ນ້ອງເນາະ. ບອກເລີຍວ່າສຸດຍອດແຮງໃນຄວາມຄິດເນາະ. ທີ່ຜ່ານມາເພິ່ນກໍເວົ້າເນາະວ່າ ໃນຄອມເມັນກໍຊິຄອມເມັນເຂົ້າມາວ່າໃຫ້ ມາຕໍ່ວ່າ ມາບູລີຕ່າງໆນານາ ເຮັດຄືຄົນເປັນບ້າ ເຮັດຄືຄົນບໍ່ເຕັມຫັ້ນນີ້ນີ້ນັ້ນຫັ້ນນະພີ່ນ້ອງ. ແຕ່ເພິ່ນກໍບໍ່ເຄີຍໄດ້ສົນໃນເລື່ອງລາວນີ້ ໃນຄຳນີ້ນະພີ່ນ້ອງ. ເພິ່ນເອົາຄຳດູຖູກນັ້ນນະມາພັດທະນາເຈົ້າຂອງຫັ້ນນະພີ່ນ້ອງ ຈົນເຮັດໃຫ້ທຸກມື້ນີ້ມີຄົນຍອມຮັບ ໃຊ້ຄຳວ່າເຮັດໃຫ້ມີລາຍໄດ້ເປັນກອບເປັນກຳ ຍ້ອນຄລິບຕະຫຼົກ ຄລິບຜີບ້າທີ່ເພິ່ນເຮັດລົງໄປຫັ້ນນະພີ່ນ້ອງ. ແຕ່ສ້າງເມັດເງິນໃຫ້ເພິ່ນມະຫາສານຫັ້ນນະພີ່ນ້ອງ. ໂອ້ ເຫັນແລ້ວສະອອນເນາະພີ່ນ້ອງເນາະ. ສາວຫຼ້າກໍໄດ້ແຕ່ໃຊ້ຄຳວ່າຍິນດີ ແລ້ວກະດີໃຈນຳສາວແອນກັບບ່າວທັດຫຼາຍໆເດີ ທີ່ມີຄວາມສາມາດທີ່ໂດດເດັ່ນຂະໜາດນີ້ນະພີ່ນ້ອງ. ໃນສິ່ງທີ່ເພິ່ນຫາມາໄດ້ ເພິ່ນຫາມາໄດ້ຈາກນ້ຳພັກນ້ຳແຮງຂອງເພິ່ນເນາະ. ເພິ່ນຫາມາໄດ້ຈາກຄວາມຄິດຄວາມສາມາດຂອງເພິ່ນເອງຫັ້ນນະພີ່ນ້ອງ. ບອກເລີຍວ່າເປັນແບບຢ່າງທີ່ດີໃຫ້ກັບຄົນລຸ້ນຫຼັງແບບມາກມາຍກ່າຍກອງເນາະພີ່ນ້ອງເນາະ. ສາວຫຼ້າກໍໃນຖານະທີ່ເປັນຄົນລາວນຳກັນເນາະພີ່ນ້ອງ ກໍໄດ້ແຕ່ໃຊ້ຄຳວ່າຍິນດີນຳເດີ. ເປັນແບບຢ່າງທີ່ດີຂອງສັງຄົມ ແບບວ່າສຸດຍອດແຮງນະ ເປັນແບບຢ່າງທີ່ດີຂອງຄົນລຸ້ນຫຼັງແບບມະຫາສານຫັ້ນນະພີ່ນ້ອງ. ຄົນໃດທີ່ມີຄວາມຄິດຢາກເຮັດເພຈ ຄົນໃດມີຄວາມຄິດຢາກເຮັດຄລິບ ກະລົງມືໄດ້ເລີຍເນາະພີ່ນ້ອງ. ເຮົາບໍ່ຕ້ອງລໍຊ້າ ເຮົາມັກດ້ານໃດ ເຮົາຖະໜັດດ້ານໃດ ເຮົາລຸຍເຕັມທີ່ເລີຍເນາະພີ່ນ້ອງເນາະ. ຖ້າຫາກວ່າເຮົາບໍ່ລົງມື ຖ້າຫາກວ່າເຮົາບໍ່ລຸຍ ເຮົາກໍຊິບໍ່ປະສົບຄວາມສຳເລັດເດ້ພີ່ນ້ອງ. ຄືຢ່າງສາວແອນກັບບ່າວທັດນີ້ແຫຼະພີ່ນ້ອງ ບອກເລີຍວ່າເພິ່ນປະສົບຄວາມສຳເລັດແບບແຮງຫຼາຍນະພີ່ນ້ອງ ຫາເງິນໄດ້ແບບມະຫາສານຕໍ່ເດືອນເນາະພີ່ນ້ອງເນາະ. ໄດ້ເງິນມາແລ້ວ ເພິ່ນກໍໄປສ້າງເຮືອນສ້າງຊານພໍ່ໃຫ້ແມ່ ເປັນຄວາມຝັນອັນສູງສຸດຂອງຄົນລາວ ກໍຄືຢາກມີເຮືອນມີບ້ານ ຢາກມີຊີວິດທີ່ດີຂຶ້ນຫັ້ນນະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ ສະບາຍດີ ສະຫວັດດີຄ່ະ.